ການລຽບຄັ້ນນີ້ມັນຈະລຳບາກທີ່ສຸດກັບການໄຖອັນນີ້ແຫຼະ. ຈ້າ. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນນະ 6 ໂມງກັບ 15 ນາທີທຸກຄົນເອີຍ. ຕອນນີ້ 6 ໂມງກັບ 15 ນາທີ ຕອນນີ້ອ້າຍເຄກໍໄດ້ອອກຈາກໝູ່ບ້ານແລ້ວນະ ຊິຍ່າງອອກໜ້າຄືເກົ່າ ແລ້ວກໍຈະພາທຸກຄົນໄປເບິ່ງບັນຍາກາດໃນລະຫວ່າງທາງໃນການຍ່າງນະທຸກຄົນ. ສຽງຂຽດນາຮ້ອງ ເພາະວ່າໃນຊ່ວງມື້ຄືນນີ້ຝົນຕົກທຸກຄົນ ໃກ້ຊິແຈ້ງນະ ຝົນຕົກ. ນີ້ແຫຼະ ຕ້ອງໄດ້ຍ່າງເອົາ. ຖ້າວ່າຂີ່ລົດຈັກກໍທາງຍາກນະ ບ່ອນຫ້ວຍບ່ອນນັ້ນທຸກຄົນເອີຍ. ໂອ້ ສຽງຂຽດ ຍາມນີ້ນະ ຂຽດນ້ອຍຂຽດຫຍັງບໍ່ຄ່ອຍຈະມີ ເຕັມໄປດ້ວຍຂຽດນາທຸກຄົນນະ ທຸກຄົນເອີຍ. ປະມານທິດປາຍແລ້ວເດ້ ທິດປາຍແລ້ວ ອ້າຍເຄອອກນາ. ໃນຊ່ວງກ່ອນໆນະ 3-4 ມື້ ອ້າຍເຄນອນນາ ນອນຢູ່ຄືນດຽວທຸກຄົນ ນອນເຝົ້າຈັກດູດນ້ຳ ເພາະວ່າອ້າຍເຄໄດ້ເອົາອອກຈັກດູດນ້ຳ ກໍເລີຍນອນເຝົ້າທຸກຄົນ. ຕອນນີ້ຈັກດູດນ້ຳ ອ້າຍເຄເອົາເມືອບ້ານແລ້ວນະ ບໍ່ໄດ້ນອນ ຕ້ອງໄດ້ຍ່າງທ່ຽວເອົາ. ຕອນແລງ 4 ໂມງ ຍ່າງກັບເມືອບ້ານ 4 ກິໂລແມັດ ໃນລະຫວ່າງທາງຈາກນາໄປຫາໝູ່ບ້ານອ້າຍເຄ 4 ກິໂລແມັດນະ. ຖ້າວ່າຝົນຕົກ ຝົນຕົກກໍເສັດເຮົາເນາະທຸກຄົນ. ອ້າຍເຄບໍ່ໄດ້ຖືກັນຮົ່ມ ບໍ່ໄດ້ຖືອີ່ຫຍັງເລີຍ ຖືແຕ່ຖົງຢາງ ຢ່າມັນ. ສຽງປາເຂົາເຈົ້າ. ພຸ້ນຄືທາງແວ່ໄປໝູ່ບ້ານໃຫຍ່ນະ. ນ້ຳຢູ່ໃນຕາໜ້າບໍ່ອຶດທຸກຄົນເອີຍ. ຖ້າວ່າຝົນຕົກແລ້ວນ້ຳບໍ່ອຶດ. ຕື່ນຫຍັງລະນະ? ພໍ່ຄົນອອກນາ ບ້າໂຕ ເປັນກຳລັງເລີຍ. ຕັ້ງງານແລ້ວ ເອົ້າ ເປາະລະ ຢ່າເປາະຢູ່ມາ ຢ່າຕາວຽກກັນເລີຍ. ງາມແນວປຸກໆ ຢ່າໄປນະ ຢ່າໄປ ຢ່າປ່ອຍພະຍາດ ຢ່າປ່ອຍ ຕາຈ້າ ຕາຈ້າ ລະນ້ຳມັນ ຕາຈ້າ. ໂອ້ ປະໂລກ ປະໂລກກໍເລີຍມັດປລື. ຫຼືໄປເຮັດກະຕາເດ້ ຢ່າດາ ເຮີ້ຍ ດອກນີ້ ຫຼືໄປ ສະບາຍປະໂຕຍ ເອົາ ເອົາ. ຢ່າເວົ້າໄວ້ເລີຍ ຢ່າໄປ ຢ່າກ້າວ ຢ່າກະດູດ ຢ່າກະຫຍຸ້ງ. ດອກເຕ້ຍແນະມາຮ່ຳໄວ້ກັນ ດ້ວຍແມ່ນດ້ວຍ. ເອົາແວັດໄວ້ຢ່າ ວ່າແສນຫ້າເປາະ ຕະແງນເດີ ລຶກເຈີໄດ້ກວາຍຫຍັວ ໝູ່ກໍຕັ້ງ ລຶກເດ້ ຕະດັງສິ ເປາະວ່າ ພະແນກ ເອີຍ ໄປ ໄປ ບໍ່ວ່າລະໃຊ້ໄດ້ເລີຍຈ້ະ ເຕີບລ່ອງເຍອະແຍະ. ເຂົາເຈົ້າຍ່າງອອກໜ້າເບິດແຫຼະ ທັງເບິດນີ້ນະ ທາງຫຼັງກໍຂົນຍັງທຸກຄົນ ເຂົາເຈົ້າໄປຮັບຈ້າງດຳນາເດ້ ມື້ລະແສນກີບຢູ່ບ້ານອ້າຍເຄນະທຸກຄົນເອີຍ. ໂອ້ຍ ແມ່ນໂຄດມ່ວນຄືກັນເດ້ເຂົາເຈົ້າ. ທາງຫຼັງກໍຍັງສຽງປາກຄົນຢູ່ ຄົນເຂົາເຈົ້າໄປດຳນາ ຮັບຈ້າງດຳນາ. ອ້າຍເຄຈະຄອຍຍ່າງນີ້ແຫຼະ ໃຫ້ທຸກຄົນໄດ້ເບິ່ງບັນຍາກາດໃນລະຫວ່າງທາງນະ ອອກໄຮ່ອອກສວນທຸກຄົນ ອອກໄຮ່ອອກນາປະມານນັ້ນ. ຝົນຕົກນະ. ຝົນຕົກນ້ຳກໍເລີຍມັນ ເຂົາເຈົ້າລະບາຍອອກນີ້. ເຂົາເຈົ້າຢູ່ທາງພຸ້ນ ສຽງລົດໄຖຕື່ນໆ ແລ້ວເຂົາເຈົ້າໄຖນາເດ້ ຫຼັງຈາກໄຖແລ້ວກໍຂາບ. ໂອ້ ໂອ້ ປາໂຕ້ ຜູ້ສາວ ຄົນຫຼາຍຢູ່ທຸກຄົນ ເຕັມໄປດ້ວຍຜູ້ສາວເລີຍ. ຜູ້ສາວນ້ອຍນີ້ແຫຼະ. ໂອ້ ກາງຄືນນີ້ອາດຈະມີປາເດ້ ຖ້າວ່າກາງຄືນນະ. ເອົາ ລ້າງຕີນກ່ອນ. ທາງຫຼັງກໍເຕັມໄປດ້ວຍຜູ້ສາວນ້ອຍນະ ເຂົາເຈົ້າຢ້ານກ້ອງ ເພາະວ່າອ້າຍເຄໄດ້ອວຍກ້ອງໄປຫາເຂົາເຈົ້າເມື່ອກີ້ ເຂົາເຈົ້າ ໂອ້ ໂລດ ອໍ ຢ່າມັນທຸກຄົນ ຮະ. ທາງນີ້ກໍກຳລັງເລີ່ມໄຖເລີ່ມອັນນັ້ນແລ້ວທຸກຄົນ. ໂອ້ໂຕ ລະດູນີ້ມັນເປັນຊ່ວງລະດູຝົນ ການໄປມາກໍຕ້ອງໄດ້ຍ່າງນະ ເພາະວ່າເສັ້ນທາງມັນບໍ່ຄ່ອຍສະດວກ ຕ້ອງໄດ້ຍ່າງເອົາ. ລົດໄຖລົດຫຍັງກໍໄປຍາກຊ່ວງນີ້. ລົດຈັກຖ້າວ່າໃສ່ຕີນນ້ຳກໍພໍໄປໄດ້ຢູ່ ແລະທີ່ສຳຄັນ ຖ້າເຮົາບໍ່ຢາກຊ້າ ບໍ່ຢາກຫຍຸ້ງຍາກກັບອີ່ຫຍັງ ເຮົາຕ້ອງໄດ້ຍ່າງເອົາເລີຍນະ ຍ່າງເອົາເລີຍ. ຍ່າງຕາມທາງກໍຕ້ອງໄດ້ເວົ້າພື້ນນັ້ນນີ້ນະ ຜູ້ບາງຄົນຈະຫິ້ວອາຫານໄປນຳ ຜູ້ບາງຄົນກໍຈະຖືອາຫານດິບ ແລ້ວກໍໄປແກງໄປເຮັດກິນຢູ່ຖຽງນາ. ແຕ່ຜູ້ບາງຄົນທີ່ຖືອາຫານສຸກກໍມາຮອດຖຽງນາລະກິນປຸບເລີຍທຸກຄົນ. ຢູ່ໃນໝອກເຂົາເຈົ້າຕ້ອງໄດ້ຫິ້ວ. ເຈົ້າໄດ້ເວົ້າພື້ນການຮັບຈ້າງດຳນານັ້ນແຫຼະ ວັນ 150,000 ວັນ 100,000. ຝົນຕົກ ວ້າວ ໂຕ ນ້ຳນີ້ບໍ່ອຶດເດ້ຊ່ວງນີ້. ອຸ້ຍ ຢ່າເບິ່ງຫຼ່ຽມກອບໜົງ. ສະແດງວ່າອັນນັ້ນງ່າຍຈຸ. Wil yau te, tong wil yau kmal te. Tong wil yau tak mendat ma pok nuak ne bah. Phe a. Tơ wiek gi nyam nan cho kmal. He to sam no hitiet. Tơ khiu ne. Aro aka yong ko phep lok. Ư. Teman te yo nyam tak teman te. Alu nak lah tayak dai. ອັນໃນຮູບຍຳໄດ້ຕະກີ້ຮະ ຄັນຈະເບິ່ງດອກເປັນປຸງອັນຕະເຫາະອີເມຍດປານໃດ. ກາຢາພີ່ອໍ. ໜ້າເຂົາເຈົ້ານີ້ກໍມື້ນີ້ເຂົາເຈົ້າຈ້າງເດ້ ມື້ລະ 100,000 ກີບຄືກັນ ແຕ່ວ່າຍັງມີຫຼືບໍ່ມີຄົນຍັງບໍ່ຮູ້ນະ. ຈຳບໍ່ໄດ້ບໍ່? ເຂົາເຈົ້ານອນນະ. ເອົາ ທຸກຄົນເອີຍ ກວ່າໄປຈາດອຍໂດດ. ແຈ້ງເຈີແຕ່ເຢິງກໍເດ້. ເປາະບໍ່? ເປາະບໍ່? ເຂົ້າເບິ່ງອາຫານ ເຂົາເຈົ້າກິນອີ່ຫຍັງ. ໂດ ກຳມະກອນເດ້ໄງນີ້ ບໍ່? ໂດຍ ແລ້ວເປາະ ແລ້ວໂດຍ. ໂອ້ ຈ້າ. ນ້ອງຊາຍເພິ່ນເຮັດລາບ ເຮັດອາຫານ ເຮັດລາບໄກ່ນະ ເຂົາເຈົ້າເອົາກຳມະກອນ ມື້ນີ້ມື້ລະ 100,000 ກີບຄືກັນ. ວ່າງໆ ຊິໄປກິນລາບໄກ່ບໍ່ເຮີ້ຍ? ໂວ້ ກິນລະດ້ວຍ ລາຍຢູ່ທິບລະມັນ. ອ້າຍ ທຸກຄົນເອີຍ ອັນນີ້ກໍໄດ້ຮອດນາແລ້ວນະ ຮອດນາອ້າຍເຄແລ້ວທຸກຄົນ. ຜູ້ອ້າຍເຄກຳລັງຂາດເດີ ກຳລັງໄຖອີ່ຫຍັງນະ. ຖ້າວ່າໃຫ້ເຮົາອອກຕອນເຊົ້າ ຝົນບໍ່ໄດ້ຕົກ ກໍອາດຈະມ່ວນຄືກັນເດ້ທຸກຄົນ ເພາະວ່າເຮົາຈະເຫັນຄົນຍ່າງນະ ແລ້ວກະອີກຢ່າງກໍຈະເຫັນຄົນໄຖນາ ແລ້ວກໍຈະຍ່າງໄປນັ້ນໄປນີ້. ມັນຈະຮອດແລ້ວນະ ຮອດຖຽງນາອ້າຍ. ມື້ນີ້ເຮົາດຳນາອ້າຍ ນາເຮົາກ້າເບິດແລ້ວ ບໍ່ໄດ້ດຳທຸກຄົນເອີຍ. ຮອດນາອ້າຍເຮົາ ພາມາເບິ່ງເຂົາເຈົ້າໄຖນານະ. ອ້າຍເຄວ່າຊິໄຖນາ ແຕ່ວ່າອ້າຍເຄໄຖກ່ອນ ເຄກໍຕ້ອງພັກຜ່ອນ ຊິລົງຈັບປາ ຖ້າວ່າມີປາກໍຊິລົງຈັບປາເດ້. ໄຖໃນເຈີເລີຍຢູ່ໄຖ. ລົດຈັກເຂົາເຈົ້າຈອດໄວ້. ດາວິດ ຕຸ້ມ ຊິລົງເບິ່ງຕາໜ້າວ່າຊິມີປາບໍ່ ອີ່ຫຍັງ ແລ້ວກໍຊິ ເດີເລີຍ. ໂອ້ ວັນມື້ແລະ ຢ່າໄປຢູ່ທົ່ງເນຍ ມຶງຕະໄງມື້ແລະ ວ່າ. ເຂົາເຈົ້າໄປດຳນາ ຮັບຈ້າງດຳນາທຸກຄົນ. ໂອເຄ ນັ່ງເບິ່ງປານະ ຖ້າວ່າມີປາແຖວນີ້ກໍຊິລົງຈັບປາເລີຍ. ນ້ຳຫຼາຍກໍອາດຈະບໍ່ມີປາດອກ. ໂອ້ຍ ຜູ້ບ່າວນ້ອຍ ຊິຕຸງເນຍນະ ຊິຕຸງເນຍບໍ່ນີ້? ວັນ 120,000 ບໍ່? ວັນນັ້ນແຫຼະ ວັນ 20,000 ວັນ 100,000 ເນາະ. ດຳໄດ້ ດຳໄດ້. ນນີ້ອ້າຍເຄກໍໄຖແລ້ວແລ້ວເນາະທຸກຄົນ, ມີແຕ່ອ້າຍເຄຍັງໄຖຢູ່ໃນວຽກກັນຢູ່ຕອນນີ້. ມັນກໍຕ້ອງໃຊ້ເວລາຫຼາຍນາທີ ປະມານ 30 ນາທີນີ້ແຫຼະ. ການລຽບຄັນນີ້ມັນຈະລຳບາກທີ່ສຸດກັບການໄຖອັນນີ້ແຫຼະ, ໄຖລຽບຄັນ ເພາະວ່າມັນຕິດໆ. ອັນນີ້ເຮົາຕ້ອງອາໄສລຽບຄັນເອົາ ເພື່ອຊິໃຫ້ມັນງາມ ໃຫ້ມັນລະອຽດນະ ໃຫ້ມັນມີຂີ້ຕົມຫຼາຍ. ເຮີ້ຍ ເມື່ອຍ. ຕອນນີ້ຍັງບໍ່ທັນກິນເຂົ້າເຊົ້າ. ອ່ະ ໃສ່ເກີບ. ນີ້ລະທຸກຄົນເອີຍ ວິຖີຊີວິດຊາວນາຍາມເຊົ້ານະ ຕ້ອງໄດ້ ຖ້າວ່າມາແຕ່ເຊົ້າກໍຕ້ອງໄດ້ ນີ້ແຫຼະ. ໂອ້ ຂາດອີກແລ້ວຄັນນາເພິ່ນ. ໂອ້ ຄັນນາລະບ່າວເພິ່ນຂາດອີກແລ້ວ. ຝົນຕົກມື້ຄືນນີ້ທຸກຄົນ. ຕອນນີ້ພຸ້ນ ກຳລັງແປງຄືນ. ອ່ະ ນີ້ນະ ດຳມື້ວານນີ້ໄດ້ສອງຕາ, ຕາໂຕນີ້ກັບຕາໂຕນັ້ນ ສອງຕາໃຫຍ່ເບິດມື. ອໍ ໂຄດເມື່ອຍເລີຍທຸກຄົນເອີຍ ມື້ວານນີ້ນະ. ນີ້ກໍລະວ່າເພິ່ນເຮັດມື້ວານນີ້ແຫຼະ ຄັນໄຖນາເພິ່ນເຮັດໃໝ່ນະ. ອ່ະ ທຸກຄົນເອີຍ ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນ.